ບົດລາຍງານຜູ້ພາດໂອກາດ ແລະ ຜູ້ຮອດກຳນົດຮັບວັກຊີນ. ການເຂົ້າຫາຄຳສັ່ງການສ້າງລາຍງານຜູ້ພາດໂອກາດ ແລະ ຜູ້ຮອດກຳນົດຮັບວັກຊີນ ແມ່ນມີຂັ້ນຕອນດຽວກັບການລາຍງານອື່ນໆ. ພາຍຫຼັງເຂົ້າລະບົບແລ້ວ, ໃຫ້ທ່ານກົດເຄື່ອງໝາຍແອັບ ແລ້ວກົດປຸ່ມລາຍງານ. ຫຼັງຈາກນັ້ນໃຫ້ເລືອກບົດລາຍງານມາດຕະຖານ. ໃຫ້ທ່ານຂຽນຄຳວ່າ EIR ໃສ່ໃນຫ້ອງຄົ້ນຫາ ແລະ ຈະເຫັນມີຄຳສັ່ງລາຍງານທີ່ກ່ຽວຂ້ອງກັບວຽກງານ EIR ປາກົດຂຶ້ນມາ. ເມື່ອທ່ານເຂົ້າມາຮອດໜ້າຕ່າງການເລືອກຮູບແບບການລາຍງານແລ້ວ, ໃຫ້ທ່ານເລືອກບົດລາຍງານຜູ້ພາດໂອກາດ ແລະ ຜູ້ຮອດກຳນົດຮັບວັກຊີນ ທີ່ຢູ່ລຳດັບທີ 3 ຂອງຄຳສັ່ງການສ້າງລາຍງານ. ເມື່ອເຂົ້າໄປຮອດໜ້າຕ່າງການສ້າງລາຍງານແລ້ວ, ໃຫ້ທ່ານເລືອກສະຖານທີ່ທີ່ຈະເຮັດລາຍງານ. ໃນກໍລະນີນີ້ແມ່ນຈະເລືອກເອົາລາຍງານຈາກໂຮງໝໍນ້ອຍ ຫຼື ສຸກສາລາຈະເລີນສຸກຂອງເມືອງນ້ຳທາ, ແຂວງຫຼວງນ້ຳທາ. ຈາກນັ້ນໃຫ້ເລືອກປະເພດລາຍງານເປັນເດືອນ ແລະ ເລືອກເອົາເດືອນພຶດສະພາຂອງປີ 2024. ຫຼັງຈາກເລືອກແຕ່ລະເງື່ອນໄຂສຳເລັດແລ້ວ, ໃຫ້ກົດປຸ່ມເອົາບົດລາຍງານ. ຈາກນັ້ນບົດລາຍງານຜູ້ພາດໂອກາດ ແລະ ຜູ້ທີ່ຮອດກຳນົດຮັບວັກຊີນ ຈະປາກົດຂຶ້ນດ້ານລຸ່ມຂອງໜ້າຕ່າງນັ້ນ. ໃນບົດລາຍງານນີ້ຈະເປັນລາຍງານທົ່ວເຂດໂຮງໝໍນ້ອຍ, ໝາຍວ່າເປັນລາຍງານທີ່ມີຜູ້ພາດໂອກາດ ແລະ ຜູ້ຮອດກຳນົດຮັບວັກຊີນຈາກທຸກໆບ້ານ ໃນເຂດຮັບຜິດຊອບຂອງໂຮງໝໍນ້ອຍຈະເລີນສຸກ. ໃນຕາຕະລາງລາຍງານ, ທ່ານຈະສັງເກດເຫັນຄຳວ່າ ກາຍມື້ນັດ ຕົວໜັງສືສີແດງ. ສຳລັບເດັກນ້ອຍທີ່ບໍ່ມາຮັບວັກຊີນຕາມການນັດໝາຍໃນເດືອນພຶດສະພາ, ຊະນິດວັກຊີນທີ່ເດັກນ້ອຍຜູ້ນັ້ນໄດ້ຮັບການນັດໝາຍຄັ້ງຜ່ານມາ ແລະ ຄຳວ່າມື້ນັດໝາຍ ຕົວໜັງສືສີຟ້າ ສຳລັບເດັກນ້ອຍທີ່ຮອດກຳນົດທີ່ຈະມາຮັບວັກຊີນໃນເດືອນພຶດສະພາ. ໃນກໍລະນີທີ່ທ່ານຈະເອົາລາຍງານເປັນແຕ່ລະບ້ານກໍສາມາດເຮັດໄດ້, ພຽງແຕ່ທ່ານໄປເລືອກເອົາອົງການຈັດຕັ້ງເປັນບ້ານ ແລະ ກໍເລືອກປະເພດລາຍງານ ແລະ ເດືອນປີ ດັ່ງທີ່ໄດ້ກ່າວມາກ່ອນໜ້ານີ້. ພະນັກງານສາມາດສ້າງລາຍງານນີ້ໄດ້ທຸກໆມື້ ຫຼື ທຸກໆອາທິດ ເພື່ອຕິດຕາມຜູ້ພາດໂອກາດ ແລະ ຮອດກຳນົດຮັບວັກຊີນໃນເຂດຮັບຜິດຊອບຂອງຕົນ ແລະ ຍັງສາມາດແຈ້ງເຕືອນຫາຜູ້ປົກຄອງເດັກໃຫ້ພາລູກມາຮັບວັກຊີນຕາມກຳນົດໄດ້ຢ່າງມີປະສິດທິຜົນ.